ສະບາຍດີ ມື້ນີ້ມາພົບກັບຕິນາເນາະ ຜູ້ທີ່ຈະດຳເນີນລາຍການພາທຸກທ່ານມາເທສໄດຣຟ໌ນຳກັນ ແລະ ເຮົາຈະມາຕາມຫາຜູ້ໂຊກດີເນາະ ວ່າໃຜຈະໄດ້ມາຂັບ Honda CR-V ກັບເຮົາແບບຟຣີໆ ແລະ ມາແຊປະສົບການຄວາມຮູ້ສຶກໃນການຂັບເທສໄດຣຟ໌ໃນຄັ້ງນີ້ເນາະ. ແລະ ມື້ນີ້ເຮົາຢູ່ທີ່ຕະຫຼາດທາດຫຼວງກັນແລ້ວເນາະ ແລະ ເຮົາຈະມາຕາມຫາຜູ້ໂຊກດີກັນເລີຍ. ສະບາຍດີ. ໂດຍ ສະບາຍດີ. ຕອນນີ້ແມ່ນສະດວກໃຫ້ເຮົາສຳພາດບໍ່ເຈົ້າ? ໂດຍ ສະດວກ. ໂດຍ ຢາກໃຫ້ແນະນຳຕົວເອງແດ່ເຈົ້າ ວ່າຊື່ຫຍັງ? ຊື່ວ່າເອ. ໂດຍ ໂດຍ ຊື່ເອເນາະ. ໂດຍ ໂດຍ ເຮົາຢາກຖາມວ່າເອມາຕະຫຼາດນີ້ແມ່ນມາດ້ວຍລົດຫຍັງ? ມາລົດຈັກ. ມາລົດຈັກ. ເຄີຍຂັບລົດໃຫຍ່ມາກ່ອນບໍ່? ໂດຍ ຂັບ. ຊັ້ນພໍດີເລີຍ ຕອນນີ້ແມ່ນເຮົາຕາມຫາຄົນທີ່ຈະມາທົດລອງຂັບກັບທາງເຮົາ. ໂດຍ ໂດຍ ຢາກຖາມເອວ່າຕອນນີ້ເອວ່າງບໍ່? ວ່າງຢູ່ ໄດ້ຢູ່. ວ່າງຢູ່ເນາະ ໄດ້ຢູ່ເນາະ. ໂດຍ ໂອເຄ ຊັ້ນເຮົາຊິພາເອໄປທົດລອງຂັບ Honda CR-V ຂອງເຮົາ. ໂດຍ ໄດ້. ໂດຍ ໄປກັນເລີຍ ເຂົ້າມາເລີຍ. ເປັນແນວໃດ ພ້ອມແລ້ວຫຼືຍັງ? ທາງນີ້. ອໍ ເຮົາຫຼົງທາງ. ໂອເຄ ພ້ອມແລ້ວຫຼືຍັງ? ໂດຍ ພ້ອມແລ້ວ. ຮູ້ສຶກແນວໃດ ຕື່ນເຕັ້ນບໍ່? ຕື່ນເຕັ້ນ ເພາະວ່າບໍ່ເຄີຍໄດ້ມາເທສລົດລຸ້ນນີ້. ຖ້າເຮົາພ້ອມແລ້ວ ເຮົາໄປກັນເລີຍເນາະ. ໂດຍ ໄປກັນເລີຍ. ແລະ ຕອນນີ້ເຮົາກໍຢູ່ໃນລົດກັນແລ້ວ ຢາກຖາມຄວາມຮູ້ສຶກວ່າຂຶ້ນມາລົດຄັ້ງແລກແມ່ນຮູ້ສຶກແນວໃດ? ຂຶ້ນມາຄັ້ງແລກຮູ້ສຶກວ່າທາງໃນກວ້າງດີເຈົ້າ ແລ້ວກະມັກຄອນໂຊນໜ້າ ກໍຄືຂຶ້ນມາແລ້ວຮູ້ສຶກວ່າແອນີ້ເຢັນເລີຍ ແລະ ອີກຢ່າງໜຶ່ງທີ່ມັກກໍຄືບ່ອນສາກໂທລະສັບ ກໍຄືເຮົາບໍ່ຕ້ອງຖ້າສຽບສາຍລຸງລັງ ເຮົາແຄ່ວາງໄວ້ແລ້ວໂທລະສັບກໍສາກໃຫ້ເຮົາ. ຕອນນີ້ເຫັນຄຸມພວງມາໄລຢູ່ ຢາກຖາມວ່າເປັນຈັ່ງໃດພວງມາໄລເຮົາ? ກ່ຽວກັບພວງມາໄລນີ້ກະແບບເວລາເຮົາອຽວ ຫຼື ລ້ຽວລົດນີ້ ກະຄືແບບມັນນຸ້ມ ແບບໄປໄດ້ງ່າຍ ແລ້ວກະມີຟັງຊັນຫຼາຍໆອັນຢູ່ພວງມາໄລນະ ແຕ່ວ່າບໍ່ຮູ້ວ່າມັນມີໂຕໃດແດ່. ຊັ້ນເຮົາຊິຂໍແນະນຳອັນໜຶ່ງ ຊື່ວ່າເປັນ Paddle Shift ເນາະ ຢູ່ທີ່ດ້ານຫຼັງຂອງພວງມາໄລເລີຍ ແມ່ນຈະເອົາໄວ້ປ່ຽນເກຍເວລາຂັບລົດ ມັນຈະເພີ່ມຄວາມສະດວກສະບາຍໃນການຂັບລົດເລີຍ. ເວລາແບບເຮົາຈະຄລິກບວກຄລິກລົບ ແມ່ນເຮົາຈະປ່ຽນໄດ້ທັນທີເລີຍ ໂດຍທີ່ເຮົາບໍ່ຕ້ອງແບບໄປຫຍຸ້ງຍາກຫຍັງ ຈົບທີ່ພວງມາໄລເລີຍ. ຕອນເບຣກເດ ຮູ້ສຶກແນວໃດ? ຕອນເບຣກກໍຄືເບຣກນີ້ນຸ້ມດີ ແບບເວລາເຮົາຂີ່ໄວ ເຮົາສາມາດແບບເບຣກໄດ້ແບບບໍ່ແມ່ນແບບກະທັນຫັນແບບຈຶກໄປເລີຍຊີ້ນະ. ກໍຄືແບບມັນກໍຄ່ອຍນຸ້ມໆຫັ້ນນະ ຮູ້ສຶກແບບນຸ້ມຫັ້ນແຫຼະວ່າ. ຖ້າມີລົດຄັນນີ້ໄວ້ຕິດບ້ານ ແມ່ນຄິດວ່າຈະໄປທ່ຽວໃສດີ? ຄິດວ່າໜ້າຈະເອົາອອກຕ່າງແຂວງ ແບບພາຄອບຄົວໄປທ່ຽວບໍ່ ຈັ່ງຊີ້ນະ ຢາກລອງຂັບແບບເດີນທາງແບບໄກໆ. ແຕ່ວ່າເຮົາຊິບອກຢ່າງໜຶ່ງກໍຄື ລົດຮອນດ້າຂອງເຮົາເຄີຍຊາເລັນເນາະ ເຄີຍຂີ່ໄປຮອດເຖິງໄຊສົມບູນ ເຖິງພູຫົວໂລ້ນເລີຍ ເຊິ່ງວ່າລົດຂອງເຮົາແມ່ນຈະປະຢັດນ້ຳມັນ ຂີ່ໄປນີ້ເຮົາຈະບໍ່ຄ່ອຍໄດ້ເປືອງນ້ຳມັນຫຼາຍ. ຢາກໃຫ້ລອງຂັບເບິ່ງ. ໃຫ້ຂັບຟຣີຫວາ? ແມ່ນຈະໃຫ້ເປັນສະເພາະໃນເມືອງນີ້ ເຮົາຈະໃຫ້ລອງເທສໄດຣຟ໌ເນາະ ໂດຍແບບນີ້ເລີຍ ແຕ່ວ່າຖ້າຢາກໄປໄກນີ້ແມ່ນຕ້ອງໄດ້ຊື້ກັບທາງເຮົາແລ້ວ. ຖ້າສົນໃຈນີ້ແມ່ນໃຫ້ເຂົ້າມາທີ່ສູນວັດແຕງເຮົາໄດ້ເລີຍ. ໂດຍ ເຊິ່ງວ່າຕອນນີ້ແມ່ນເຮົາກຳລັງຈະລ້ຽວເນາະ ແລ້ວເຮົາຈະມີກ້ອງຊ່ວຍໃຫ້ຕອນລ້ຽວເນາະ ຮູ້ສຶກແນວໃດ? ອໍ ຮູ້ສຶກແບບສະດວກສະບາຍຂຶ້ນ ກໍຄືເຮົາບໍ່ຖ້າປິ່ນໜ້າໄປແບບໄກຫັ້ນນະ ອັນນີ້ເຮົາເບິ່ງແຄ່ຢູ່ໃນຈໍ ເຮົາກໍສາມາດເຫັນຕອນທີ່ເຮົາຈະລ້ຽວໄດ້. ຖືວ່າຊ່ວຍໄດ້ຫຼາຍເລີຍແມ່ນບໍ່? ໂດຍ ຊ່ວຍໄດ້ຫຼາຍເລີຍ. ເພາະວ່າສັງເກດແມ່ນເວລາຂັບລົດ ລົດໃຫຍ່ສ່ວນຫຼາຍເນາະ ເຮົາຈະຂັບໄປແລ້ວມັນຈະເປັນຈຸດອັບສາຍຕາແມ່ນບໍ່? ແມ່ນ ຈຸດອັບສາຍຕາ ແລ້ວເວລາເຮົາລ້ຽວອາດຈະມີລົດທີ່ວ່າຂີ່ມາທີ່ຈຸດອັບສາຍຕາເຮົາ ເຮົາຈະບໍ່ເຫັນ ອາດຈະຕຳໄດ້ແມ່ນບໍ່? ແມ່ນ ແມ່ນລະ. ເຊິ່ງວ່າເຮົາເຮັດຟັງຊັນນີ້ມາແມ່ນເພື່ອຕອບໂຈດສິ່ງນີ້ເລີຍ. ອໍ ແລ້ວມີອີກອັນໜຶ່ງ ກໍຄືຊ່ວງລ່າງມັນຮູ້ສຶກແບບນຸ້ມເນາະ ເວລາຕົກຂຸມຊີ້ກໍບໍ່ສະເທືອນຫຼາຍຫັ້ນນະ ຊິໃຊ້ຄຳສັບຈັ່ງໃດເນາະ? ແມ່ນ ເພາະວ່າໂຕນີ້ຫັ້ນ ທາງໂຕນີ້ເພາະວ່າມີຂຸມ ເຮົາຕົກຂຸມ ແຕ່ວ່າບໍ່ຮູ້ສຶກເລີຍ ຄືບໍ່ໄດ້ຕົກຂຸມເລີຍແມ່ນບໍ່? ແມ່ນ ບໍ່ຮູ້ສຶກເລີຍ. ຢາກໃຫ້ທຸກຄົນມາລອງມາເທສເບິ່ງເນາະ ວ່າມັນຟັງຊັນມັນຫຼາຍແບບໃດ ມັນຄັກຈັ່ງໃດ ສຳລັບຄົນທີ່ມັກໃນແບຣນໂຕນີ້ນະ. ແລະ ການທົດລອງຂັບຂອງເຮົາກໍສິ້ນສຸດລົງແລ້ວ. ຢາກຈະຖາມຄວາມຮູ້ສຶກວ່າຮູ້ສຶກແນວໃດຕັ້ງແຕ່ການຂັບຄັ້ງແລກຈົນເຖິງຕອນນີ້? ຮູ້ສຶກດີໃຈ ໂດຍ ເພາະວ່າກໍບໍ່ເຄີຍຂັບລຸ້ນນີ້ມາກ່ອນ. ຢາກທົດລອງຂັບອີກບໍ່? ຢາກລອງຂັບ ແຕ່ຢາກຂັບເປັນຮອນດ້າຂອງລຸ້ນອື່ນ. ຖ້າຢາກທົດລອງຂັບອີກ ແມ່ນເຂົ້າມາຫາເຮົາໄດ້ເລີຍທີ່ສູນຮອນດ້າວັດໄຕ ແມ່ນເພິ່ນຈະມີຫຼາຍລຸ້ນໃຫ້ທົດລອງຂັບອີກ. ໂດຍ. ໂດຍ ແລະນີ້ກໍເປັນຂອງຂວັນເລັກໆນ້ອຍໆ ໃຫ້ກັບສຳລັບມື້ນີ້ທີ່ມາທົດລອງຂັບກັບເຮົາ. ໂດຍ ແລະສຳລັບໃຜທີ່ຢາກທົດລອງຂັບຄືເພິ່ນເນາະ ແລ້ວກໍໄດ້ຈອງງາມໆຈາກທາງຮອນດ້າຂອງເຮົາໄປ ແມ່ນສາມາດເຂົ້າມາທົດລອງຂັບໄດ້ທີ່ສູນຮອນດ້າວັດໄຕໄດ້ເລີຍ. ແລະສຳລັບມື້ນີ້ຂໍຕົວລາໄປກ່ອນ. ບາຍບາຍ.